ສະບາຍດີ ສະບາຍດີ. ຫຼາຍໆຄົນຖາມມາວ່ານັກເທຣດ ຫຼືວ່າຢາກຈະເປັນນັກເທຣດເນຍ ບໍ່ມີທຶນ ມີແຕ່ 30 ໂດລາຫາ 50 ໂດລານີ້ ສາມາດເທຣດໄດ້ບໍ່ເນາະ? ສະນັ້ນຢູ່ໃນຄລິບນີ້ ຂ້າພະເຈົ້າຈະມາຣີວິວການໃຊ້ທຶນຈາກ 30 ໂດລາຫາ 50 ໂດລາເນຍ ສາມາດໄປສ້າງກຳໄລອາທິດໜຶ່ງຈະໄດ້ເທົ່າໃດ ຫຼືວ່າເດືອນໜຶ່ງຈະໄດ້ເທົ່າໃດເນາະ. ໂອເຄ ກ່ອນອື່ນກໍຂໍຝາກຄຳເຕືອນມາໃຫ້ສະມາຊິກທຸກຄົນວ່າການເທຣດມັນມີຄວາມສ່ຽງ. ສະນັ້ນໃຜທີ່ຢາກຈະເທຣດ ຕ້ອງຮຽນຮູ້ວິທີການເທຣດໃຫ້ເປັນກ່ອນ ແລ້ວກໍຕ້ອງມີເຄື່ອງມືໃນການເທຣດຊ່ວຍ. ຖ້າຫາກວ່າບໍ່ມີເຄື່ອງມືຊ່ວຍ ຕ້ອງເກັ່ງກ່ອນຈຶ່ງຈະເທຣດບັນຊີຂອງແທ້ເດີ. ຕອນນີ້ຂ້າພະເຈົ້າມີການເທຣດໜຶ່ງໄມ້ເຂົ້າໄປເນາະ. ຂ້າພະເຈົ້າກໍບາຍຈາກຈຸດນີ້ ຕອນນີ້ກໍຍັງບໍ່ປິດເທື່ອ. ຫຼັງຈາກທີ່ຂ້າພະເຈົ້າຣີວິວອອກໄປ ກໍຈະປິດອໍເດີນີ້ນະ. ແຕ່ເປັນຫຍັງຂ້າພະເຈົ້າຍັງບໍ່ທັນປິດເນາະ? ເພາະວ່າຂ້າພະເຈົ້າເທຣດຢູ່ໃນທາມເຟຣມ 30 ນາທີນະ ຫຼືວ່າຂ້າພະເຈົ້າເບິ່ງໃນທາມເຟຣມ 30 ນາທີໃນການເທຣດຫັ້ນລະນະ. ຕອນນີ້ກຳໄລຢູ່ທີ່ 7 ໂດລານະ 7 ໂດລາ. ຫາກວ່າປິດຕອນນີ້ກໍກຳໄລ 7 ໂດລາ. ການເທຣດຂອງຂ້າພະເຈົ້າເນຍ ຂ້າພະເຈົ້າບໍ່ໄດ້ໃຊ້ທຶນຫຼາຍເດີ. ນີ້ ໃຊ້ທຶນຕັ້ງຕົ້ນໄປເນຍ 20 ໂດລານະ. ທຸກໆອໍເດີທີ່ຂ້າພະເຈົ້າໄປເນຍ ບໍ່ເກີນ 30 ໂດລາຈັກເທື່ອ ກໍ 10 ປາຍດອນ 20 ປາຍດອນ ປະມານນີ້ນະ. ຫຼັງຈາກທີ່ໄດ້ກຳໄລແບບນີ້ເນຍ ໃຜຢາກຈະປິດກໍປິດ ແຕ່ຄັນວ່າມາເບິ່ງເປີເຊັນເນາະ ເບິ່ງຄືໄດ້ນ້ອຍນະ ແຕ່ມາເບິ່ງເປີເຊັນກໍຄືໄດ້ຫຼາຍແລ້ວນະ 30 ກວ່າເປີເຊັນແລ້ວນະ. ນີ້ຄືເປີເຊັນນະ ຈາກຕົ້ນທຶນທີ່ເຮົາມີ. ນີ້ຄືຕົ້ນທຶນ ຕົ້ນທຶນກໍ 20 ໂດລານະ. ຂ້າພະເຈົ້າໃຊ້ເຄື່ອງມືໂຕນີ້ຊ່ວຍເດີ ໃຊ້ເຄື່ອງມືໃນແອັບ TradingView ໂຕນີ້ຊ່ວຍນະ. ແຕ່ຢູ່ໃນເຄື່ອງມືໂຕນີ້ເນຍ ຈະເປັນເຄື່ອງມືທີ່ຕ້ອງໄດ້ໃຊ້ທຶນຊື້ມານະ ໃຊ້ທຶນຊື້ມາ. ເມື່ອມີເຄື່ອງມືໂຕນີ້ຊ່ວຍເນຍ ຂ້າພະເຈົ້າກໍບໍ່ຈຳເປັນຈະວິເຄາະນີ້ນັ້ນໂນ້ນເລີຍນະ. ນີ້ ຂ້າພະເຈົ້າເທຣດຢູ່ໃນທາມເຟຣມ 30 ນາທີ. ເປັນຫຍັງຕອນນີ້ຂ້າພະເຈົ້າຍັງບໍ່ທັນອອກ ຫຼືວ່າຍັງບໍ່ທັນປິດອໍເດີ ເພາະວ່າຍັງບໍ່ອອກເຊວເນາະ ຍັງບໍ່ອອກໃຫ້ເຊວຢູ່ໃນທາມເຟຣມ 30 ນາທີ. ແຕ່ວ່າທາມເຟຣມ 15 ນາທີນີ້ອອກແລ້ວນະ. ນີ້ ທາມເຟຣມ 15 ນາທີນີ້ອອກແລ້ວ ອອກວ່າເຊວແລ້ວນະ. ຫາກວ່າໃຜຢາກຈະປິດກໍປິດຕອນນີ້ນະ ແຕ່ຂ້າພະເຈົ້າຕ້ອງການຖືຍາວນະ ເພາະວ່າເທຣດຢູ່ໃນທາມເຟຣມ 30 ນາທີ. ເມື່ອອອກບາຍ ຂ້າພະເຈົ້າກໍບາຍ ແລ້ວລໍຈົນກວ່າວ່າຈະອອກຄຳວ່າເຊວກ່ອນ ຈຶ່ງຈະປິດນະ ແລ້ວຈຶ່ງຈະເປີດໄມ້ເຊວລົງມານະ. ສະນັ້ນເຮົາມາເບິ່ງກັນວ່າເທຣດທຶນ 30 ຫາ 50 ໂດລາ ອາທິດໜຶ່ງຈະໄດ້ເທົ່າໃດເນາະ. ສາມາດມາເບິ່ງປະຫວັດໃນການເທຣດຢູ່ທີ່ນີ້ໄດ້ເດີ. ປຶບ ໄປເບິ່ງປະຫວັດໃນການເທຣດເນາະ. ນີ້ກໍເບິ່ງໜຶ່ງອາທິດນະ one week ໜຶ່ງອາທິດເນາະ ໜຶ່ງອາທິດນີ້ກໍໄດ້ 7 ດອນ 5 ດອນ 3 ດອນ 8 ດອນ 0.8 2 ດອນ 7 ດອນ ນີ້. ຄັນວ່າທຶນນ້ອຍກໍໄດ້ນ້ອຍແບບນີ້ເດີ ຄັນວ່າທຶນຫຼາຍຈຶ່ງໄດ້ຫຼາຍເນາະ. ຂຶ້ນກັບວ່າແຕ່ລະຄົນເນາະ ບາງຄົນທຶນນ້ອຍກໍໄດ້ຫຼາຍ ເພາະວ່າສ່ຽງເນາະ ເພາະວ່າໃຊ້ເປີດລັອດໃຫຍ່ໆ ຫຼືວ່າເປີດຕົວຄູນມັນໃຫຍ່ໆ ກໍຈະໄດ້ຫຼາຍ. ແຕ່ຄັນວ່າສ່ຽງຜິດທາງເນຍ ກໍຈະເປັນການລ້າງພອດ ຫຼືວ່າເສຍເງິນ. ສະນັ້ນຂ້າພະເຈົ້າບໍ່ແນະນຳວິທີການເປີດສ່ຽງໆນະ. ແປັບໜຶ່ງຂ້າພະເຈົ້າຈະມາແນະນຳວ່າຕ້ອງເປີດປະມານເທົ່າໃດເນາະ ຫຼັງຈາກທີ່ເບິ່ງຕົວທີ່ເຮົາກຳໄລຂາດທຶນກ່ອນເນາະ. ມັນກໍບໍ່ແມ່ນໄດ້ຕະຫຼອດ ໄດ້ສະເໝີໄປນະ ມັນກໍມີເສຍບ້າງເນາະ ແຕ່ວ່າເສຍກໍຈະເສຍນ້ອຍ ໃຫ້ໄດ້ຫຼາຍນະ ໄດ້ຫຼາຍເທື່ອ ຫຼາຍເທື່ອລວມກັນໃຫ້ຄຸ້ມຄ່າ ໃຫ້ມັນທົບກັບຕົວທີ່ໄດ້ນ້ອຍເນາະ. ນີ້ກໍເສຍໄປ 8 ດອນ ໜຶ່ງຄັ້ງເນາະ ເສຍໄປໜຶ່ງຄັ້ງນະ. ນີ້ກໍເສຍໄປສອງຄັ້ງນະ. ນີ້ ຈາກການເທຣດອາທິດໜຶ່ງນະ ກໍຈະປະມານນີ້ນະ ຈາກການໃຊ້ທຶນ 30 ດອນລາຫາ 50 ດອນລາເດີ. ນີ້ກໍຈະປະມານນີ້ນະ. ສະນັ້ນການເທຣດເນີ້ຍ ກໍຕ້ອງໄປຕົວຄູນໃຫ້ມັນນ້ອຍໆໜ່ອຍນະ. ໃຜທີ່ບໍ່ຢາກສ່ຽງສູງໆເນີ້ຍ ກໍໄປຕົວຄູນເນີ້ຍ 10 ຫາ 15 ເດີ ບໍ່ໃຫ້ກາຍ 15 ຂຶ້ນເມືອເນາະ ໃຜທີ່ທຶນນ້ອຍເນາະ. ຄັນວ່າກາຍ 15 ໃຊ້ເປັນຄູນ 20 ບໍ ຄູນ 30 ຄູນ 75 ຂຶ້ນເມືອບໍ ນີ້ອັນຕະລາຍສຸດໆເນາະ. ພໍວິ່ງໜ້ອຍໜຶ່ງປຶບ ກຳໄລຫຼາຍ, ແຕ່ຄັນວ່າຜິດພາດໜ້ອຍໜຶ່ງເນີ້ຍ ທຶນໝົດເລີຍເນາະ. ແລະ ຕົວນີ້ຕ້ອງປ່ຽນໄປເປັນໄອໂຊເລດເດີ. ມັນຈະມີສອງບ່ອນເນາະ, ອັນໜຶ່ງຄືຄຣອສ ອັນໜຶ່ງເປັນໄອໂຊເລດນະ, ແຕ່ວ່າແນະນຳໃຫ້ໄອໂຊເລດເດີ ເພາະວ່າໄອໂຊເລດນີ້ເຮົາຈະເພີ່ມຍອດເຂົ້າໄປໄດ້ເນາະ. ຫາກວ່າຕິດລົບແລ້ວຢາກຈະຖືຕໍ່ຫັ້ນນະ ສາມາດເພີ່ມຍອດເຂົ້າໄປໄດ້ເນາະ. ສະນັ້ນ ຕົວນີ້ຄືຕົວສຳຄັນນະ, ຕ້ອງບໍ່ໃຫ້ໃຫຍ່ກວ່າ 15 ຂຶ້ນເມືອເດີ ສຳລັບທຶນນ້ອຍເນາະ. ແຕ່ຜູ້ໃດທີ່ທຶນຫຼາຍເນີ້ຍ ສາມາດເປີດຕົວນີ້ໃຫ້ໃຫຍ່ໆໄດ້ເດີ. ນີ້ ສາມາດຄູນຮອດ 75 ເລີຍນະ, ເປັນຕົວຄູນ ຈາກຍອດເງິນຂອງເຮົາກໍຈະຄູນເປັນ 75 ເທົ່າຫັ້ນນະເນາະ. ແຕ່ຂ້າພະເຈົ້າແນະນຳວ່າ ຢ່າງນ້ອຍກໍປະມານແປດເກົ້ານະ, ໃຫຍ່ສຸດກໍປະມານ 15 ແບບນີ້ກໍພໍນະ. ໂອເຄ ດຽວຂ້າພະເຈົ້າກໍຈະປິດໄມ້ນີ້ແຫຼະ ເພາະວ່າມັນກໍເລີ່ມລົງແລ້ວນະ. ຕອນນີ້ກຳໄລແຕ່ 6 ດອນນະ, ກຳໄລແຕ່ 6 ດອນ ແຕ່ວ່າເທຣດຢູ່ໃນທາມເຟຣມ 30 ນາທີນະ, ຂ້າພະເຈົ້າເທຣດຢູ່ໃນທາມເຟຣມ 30 ນາທີ. ກໍຖືວ່າເລີ່ມມີອາການທີ່ຈະລົງແລ້ວ, ແຕ່ອິນດິເຄເຕີ ຫຼືວ່າເຄື່ອງມືທີ່ຂ້າພະເຈົ້າໃຊ້ຢູ່ນະ, ເຄື່ອງມືທີ່ຂ້າພະເຈົ້າໃຊ້ຢູ່ນີ້ເນີ້ຍ ຂ້າພະເຈົ້າໃຊ້ຕາມເຄື່ອງມືເທົ່ານັ້ນນະ. ຄັນຖ້າວ່າເຄື່ອງມືຍັງບໍ່ເຕືອນ ຂ້າພະເຈົ້າກໍຈະປະຕິບັດຕາມເຄື່ອງມືເທົ່ານັ້ນເນາະ, ປະຕິບັດຕາມເຄື່ອງມືເທົ່ານັ້ນ ຈົນກວ່າທີ່ເຄື່ອງມືຈະມີການເຕືອນອອກມາ ຈຶ່ງຈະປິດອໍເດີ ຫຼືວ່າຈຶ່ງຈະເປີດອໍເດີຕາມເຄື່ອງມືນະ. ສະນັ້ນ ຂ້າພະເຈົ້າເບິ່ງເຄື່ອງມືຢູ່ໃນທາມເຟຣມ 30 ນາທີ ເຄື່ອງມືຍັງບໍ່ທັນອອກຄຳວ່າເຊວ, ສະນັ້ນ ຂ້າພະເຈົ້າຈຶ່ງຖືຕໍ່ນະ. ໂອເຄ ໃຜທີ່ສົນໃຈເລື່ອງຂອງການເທຣດ ແນະນຳໃຫ້ທຸກຄົນຮຽນຮູ້ກ່ອນເທຣດນະ, ຮຽນຮູ້ໃຫ້ເຂົ້າໃຈວິທີການຕິດຕັ້ງ, ວິທີການເປີດ, ວິທີການປິດ, ວິທີການໃຊ້ນີ້ໃຊ້ນັ້ນກ່ອນເນາະ. ສ່ວນເຄື່ອງມື ຫາກວ່າໃຜຢາກໄດ້ ກໍສາມາດຊື້ມາໃຊ້ເດີ. ເຄື່ອງມືຕົວນີ້ຂ້າພະເຈົ້າກໍຊື້ມາໃຊ້ນະ, ຖືວ່າຄຸ້ມຄ່າຢູ່ເດີ, ຄຸ້ມຄ່າຢູ່. ສຳລັບໃຜທີ່ຢາກຈະເທຣດ ແນະນຳເລີຍວ່າຄຸ້ມຄ່າຢູ່. ແຕ່ກ່ອນທີ່ຈະໃຊ້ເຄື່ອງມືຕົວນີ້ເນີ້ຍ ໃຫ້ທຸກຄົນຕ້ອງເທຣດເປັນກ່ອນ. ພຽງເທຣດເປັນ ແຕ່ວ່າບໍ່ເກັ່ງເລື່ອງຂອງການວິເຄາະເນີ້ຍ ມາໃຊ້ເຄື່ອງມືຕົວນີ້ຊ່ວຍນີ້ໂອເຄເລີຍນະ. ແລ້ວພົບກັນໃໝ່ໃນຄລິບຕໍ່ໄປນະ. ສຳລັບທຶນ 30 ຫາ 50 ດອນເນີ້ຍ ສາມາດເທຣດໄດ້ອາທິດໜຶ່ງ ຫຼືວ່າເດືອນໜຶ່ງ ບໍ່ຕ່ຳກວ່າ 30 ດອນໄດ້ເດີ. ໂອເຄ ພົບກັນໃໝ່ໃນຄລິບຕໍ່ໄປນະ. ບາຍບາຍ.